ບາຍດີພີ່ນ້ອງ ນີ້ກຳລັງຊິໄປຂາຍຂອງເນາະ ເມືອແວ່ຊື້ຂອງຢູ່ອັນນີ້ເນາະ ຄີບລັອກລົດ ຕະຫຼາດ ຮ້ານຄ້າຢູ່ຕະຫຼາດເມືອງແສນເນາະ. ນີ້ ອັນນີ້ຄືບ້ານບ່າວແກະເດີພີ່ນ້ອງເດີ. ບ້ານບ່າວແກະເປັນຕົວເມືອງເນາະ ກໍຈະມີຮ້ານຄ້າຫຼາຍ. ນີ້ທາງຂຶ້ນມາຈາກຂະເໝົາເນາະ ຂຶ້ນໄປຕະຫຼາດນີ້ພີ່ນ້ອງ ມີຮ້ານຄ້າຂາຍຂອງເນາະ. ຮ້ານຄ້າເປັນຂອງຄົນຈີນແດ່ ຂອງຄົນລາວແດ່ເນາະ ຫຼາຍນີ້ເດ້. ອັນນີ້ເປັນສີ່ແຍກເດີພີ່ນ້ອງເດີ ສີ່ແຍກເນາະ. ອັນນີ້ຕະຫຼາດເນາະ ຈຸດຂ້າງໜ້ານີ້ເປັນຕະຫຼາດເນາະ. ອັນນີ້ກໍເປັນຮ້ານຂາຍລົດຂາຍລາງ ຂາຍທຸກຢ່າງນະພີ່ນ້ອງ. ອັນນີ້ ບ່າວແກະຊິໄປໃສ່ນ້ຳກ້ອນເນາະ ນ້ຳມັນ ໄປປ້ຳນ້ຳມັນເນາະ. ນີ້ຕະຫຼາດ ຕະຫຼາດເມືອງແສນເນາະ. ນີ້ ອັນນີ້ທາງໄປນາບ້ານ ໄປນາບ່າວແກະເດ້ ໄປນາບ່າວແກະໄປທາງນີ້ເນາະ. ທາງເປັນດິນແດງຢູ່ພີ່ນ້ອງ ເຮັດທາງກໍບໍ່ແລ້ວເບິດເນາະ. ແຕ່ແຖວຂ້າງນອກອ້ອມເຂົາເປັນຄອນກຣີດເບິດແລ້ວເນາະ ເຮັດເປັນຄອນກຣີດ ແຕ່ວ່າທາງໄປນານີ້ຍັງເປັນທາງດິນແດງຢູ່ພີ່ນ້ອງ. ແຕ່ວ່າຕະຫຼາດແຫຼະເນາະ ວ່າຊິເຮັດປີນັ້ນປີນີ້ບໍ່ເຮັດຈັກເທື່ອພີ່ນ້ອງ. ນີ້ກໍມີຮ້ານຂາຍຄຳເນາະ ຕອດເຈັດຕອດເນາະ. ນີ້ເດ້ ໄປປ້ຳນ້ຳມັນເນາະພີ່ນ້ອງ. ເອົາມານີ້ເນາະ ບ່າວແກະຊິມາຊື້ເນາະ ໃສ່ນ້ຳມັນຢູ່ນີ້ ກະໃສ່ນ້ຳກ້ອນຢູ່ນີ້ເນາະພີ່ນ້ອງ. ເດ້ ຈອດລົດກ່ອນ ຄ່ານ້ຳກ້ອນນີ້ 10 ພັນ. ນີ້ເປັນປ້ຳນ້ຳມັນເນາະ ປ້ຳນ້ຳມັນ ປ້ຳນ້ຳມັນຢູ່ລາວ ຂາຍເຄື່ອງຄົບວົງຈອນເນາະ. ນີ້ສັ່ງນ້ຳກ້ອນເພິ່ນເນາະ 10 ພັນກີບ ກໍປະມານ 20 ບາດບໍ ປະມານ 20 ບາດເນາະ. ອັນນັ້ນເປັນຮ້ານຂາຍຄຳແລ້ວເນາະ ຮ້ານຂາຍຄຳພີ່ນ້ອງ. ນີ້ເປັນຕະຫຼາດເນາະ ບ່າວແກະຊິແລ່ນເຂົ້າຕະຫຼາດນີ້ພີ່ນ້ອງ. ເຈົ້າລົດບ່າວແກະເນາະ ໄປຂາຍເຄື່ອງ ໄປຂາຍເຄື່ອງຄືເກົ່າພີ່ນ້ອງ. ເຕີມນ້ຳກ້ອນເນາະ ໃສ່ນ້ຳກ້ອນຢູ່ປ້ຳ. ນີ້ເດ້ ເປີດ ນີ້ມີຫຼາຍຢ່າງ ເພິ່ນເອົາຂອງຂຶ້ນເບິດພີ່ນ້ອງ. ມາໃສ່ນ້ຳກ້ອນກ່ອນ ຖັງແຊ່ຊີ້ນພີ່ນ້ອງ. ເອົາໃສ່ ໄລຟ໌ສົດເລີຍ ບໍ່ ຖ່າຍຄລິບຊື່ໆ ຖ່າຍລົງຢູທູບ ຢູທູບ ຊ່ອງຫຍັງ ຊ່ອງຫຍັງ ຊິໄປກົດ. ກຳລັງໄດ້ຊ່ອງເມື່ອຄືນວານນີ້. ໃສ່ນ້ຳແຂງໄວ້ແຊ່ຊີ້ນພີ່ນ້ອງ. ນີ້ມີຊີ້ນໝູຊີ້ນຫຍັງເນາະ ບໍ່ທັນໄດ້ເອົາຂອງຂຶ້ນມາ ໃສ່ນ້ຳແຂງແລ້ວໄປເອົາຊີ້ນໝູຊີ້ນຫຍັງໃສ່ເນາະ ຊີ້ນງົວ. ເອົາ ສ່ຳນີ້ລະພີ່ນ້ອງ ກໍຂອບຄຸນສູ່ຜູ້ສູ່ຄົນທີ່ເຂົ້າມາເປັນກຳລັງໃຈໃຫ້ບ່າວແກະເນາະ. ເອົາ ສະບາຍດີ.